ໂທດໃດ. ມັນນອນແລ້ວບັດຍັງບໍ່ລຸກມັນ. ເສືອນອນຫ້າມລຸກ ຫ້າມປຸກ. ຄົນຜູ້ນີ້ນັ້ນບໍ່ໄດ້ດີເດ້ນີ້ນະ ຄົນຜູ້ນີ້ນະ ຢາກໃຫ້ໝູຂ້ອຍປົບ. ໂອ້ ເນາະພໍ່ໃຫຍ່. ບໍ່ໄດ້ເດ້ໄອ້ໜອມນີ້ ໃຫ້ມັນເປັນງົວ. ຄືມານັ່ງເທິງພີ້ ສາວນາງ ສາວນາງຄົນງາມ. ບໍ່ ບໍ່ໄດ້ງາມ. ໜ້າຂາວໄປຫຼອຍເນາະພໍ່ໃຫຍ່. ຄືມານັ່ງເລີຍ ໄດ້ນະ. ແຕ່ງເອົາໂລດນະພໍ່ໃຫຍ່ ລ້າງຖ້ວຍກໍເປັນນະ ແຕ່ງເອົາໂລດນະພໍ່ໃຫຍ່. ຍັງບໍ່ຕ້ອງໃຊ້ສັນໄລເລີຍ. ກໍຊິແຕ່ງເອົານັ້ນແຫຼະ ຈັ່ງວ່າ. ບໍ່ແຕ່ງ ບໍ່ໃຊ້ສັນໄລກໍຍັງກ້ຽງເລີຍພໍ່ໃຫຍ່. ສະແດງວ່າລາວລ້າງເປັນຢູ່ເດ້ເນາະພໍ່ໃຫຍ່. ໂອ້ ເຮີ້ຍ ເວົ້າຄົນໃຫຍ່ຊ່ຳນີ້ແຫຼະຊິລ້າງບໍ່ເປັນ ລ້າງບໍ່ພໍ່ໃຫຍ່ ບໍ່ວ່າແຫຼະ. ທ່ອນຄຳນີ້ກັບສາວນາງຊິເອົາໂຕໃດພໍ່ໃຫຍ່? ລູກເອົາສາວນາງໄປແລ້ວ. ເຫັນບໍ່? ນີ້ຄຳແມ່ນບໍ່? ກິໂລໜຶ່ງແມ່ນບໍ່? ສາວນາງມັນຫຼາຍ ຫຼາຍໂລກວ່າ. ນັ້ນ ຂ້ອຍກໍເອົາສາວນາງພຸ້ນແລ້ວ. ໂອ້ ຢ່າງໜ້ອຍມັນມີລະຫວ່າງ 20-30 ໂລ ສາວນາງ. ຄັກເນາະ. ຢ້ານ 50 ບໍ່ຈັກບໍ່ນາງຈັກໂລເຈົ້ານະ. ເບິ່ງ ບໍ່ເຄີຍລອງເບິ່ງຫຍັງ. ຂ້ອຍຈັກໂລ ມັນໜັກເທົ່ານີ້. ອຸ້ມເອົາໂລດເນາະພໍ່ໃຫຍ່ ອຸ້ມລອງເນາະ. ອຸ້ມກໍອຸ້ມວ່າ ບາດຊິເຈັບຊິປວດ. ອໍ ຕອນເຈັບກໍໃຫ້ອຸ້ມ ຕອນນີ້ມັນບໍ່ໄດ້ເຈັບ. ຄັນບໍ່ຮັກບໍ່ແພງກັນບໍ່ອຸ້ມເດ້ນາງເອີຍ. ຕອນນີ້ບໍ່ໄດ້ເປັນຫຍັງບໍ່ໃຫ້ອຸ້ມລະວ່າ. ຄືກັນກັບດົມແກ້ມດົມອັນນັ້ນນັ້ນ ຄັນບໍ່ຮັກນະບໍ່ດົມເດ້. ຄັນຂ້ອຍຈັບເດັກນ້ອຍມານະ ຂ້ອຍດົມເລີຍແກ້ມເລີຍ. ຕອນນີ້ຍັງບໍ່ໄດ້ເປັນຜົວນະ. ໂອ້ ຍັງບໍ່ໄດ້ເປັນເມຍ. ໂອ້ຍ ຂ້ອຍກໍບໍ່ວ່າດອກ ໃຫ້ເປັນເມຍຊະກ່ອນຈັ່ງຊິດົມ. ຍັງບໍ່ໄດ້ເປັນເມຍແລ້ວ. ໂອ້ ເປັນເມຍໃຫ້ຫອມແກ້ມໝົດຄືນບໍ່? ແມ່ນ. ຫອມເຊົ້າຫອມແລງຄືນວ່ານະ. ວ້າວ ຫອມເຊົ້າຫອມແລງ ບໍ່ໜອມບໍ່ຄັກເລີຍເນາະ. ຫອມເຊົ້າຫອມແລງຄືນວ່າ ເອົາເປັນເມຍແລ້ວໄປຊິຫາຍເນາະ. ເຊົ້າສີ່ແລງສີ່ເນາະ. ໂອ້ນາງ ເຊົ້າສອງແລງສາມ. ຈັບອັນເລັກໆນ້ອຍໆກໍບໍ່ໄດ້ແລ້ວ ບໍ່ທັນເປັນກໍດີ. ແມ່ນ. ໂອ້ຍ ເວົ້າປານວ່າມັນຊິເຈື່ອນໄປຄືຕະພັງຫ້ວຍຕະພັງເຊນີ້. ອາຍຄົນບໍ່? ມັນກໍອາຍເດ້ເນາະ. ເອົ້າ ຄັນວ່າອາຍອີ່ຫຼີລະກໍໄປພຸ້ນແລ້ວ ວ່າເຮືອນຕ່ຳພຸ້ນແລ້ວ ໄປຈັບກັນຢູ່ພຸ້ນແລ້ວ. ໄປບ່ອນຄົນບໍ່ເຫັນພຸ້ນໄປ ເປັນຫຍັງ? ບໍ່ພໍ່ໃຫຍ່ ສົມມຸດຈັບກ່ອນກະໄມ້ນີ້ກະເທີນໄມ້ນີ້ເອົາເລີຍ ເປັນຫຍັງພໍ່ໃຫຍ່ເນາະ? ໂຍກເອົາເລີຍແລ້ວ. ປ້ຳເອົາເລີຍນະພໍ່ໃຫຍ່. ເງິນເສຍເມຍໄດ້ໃຊ່ແນ່. ເອົາແລ້ວ ເງິນເສຍເມຍໄດ້. ຄັກຢູ່ເນາະພໍ່ໃຫຍ່ເນາະ. ຫາກແຕ່ວ່າອັນຜູ້ທີ່ ອັນເວົ້າບໍ່ແມ່ນເວົ້າເຂົາດອກ ອັນຄົນທີ່ຂາດໄປກັບຂ້ອຍແລ້ວນະ ຄັນຊິມາຄິດເບິ່ງອັນຊ່າງຊາເບິ່ງຄືຄູ່ມື້ກໍກຸ້ມຄ່າຢູ່ໃດ໋. ເອົ້າ ກຸ້ມບໍ່ພໍ່ໃຫຍ່? ເປັນແນວໃດ? ກຸ້ມໃດ໋. ເວົ້າມາດູພໍ່ໃຫຍ່. ບໍ່ແມ່ນຊິບໍ່ກຸ້ມໃດ໋ ອັນເສຍເທົ່ານັ້ນ ອັນຄືຫວ່າງກີ້ນີ້ 26 ລ້ານນັ້ນ ກຸ້ມໃດ໋. ໂອ້ ກຸ້ມຈັ່ງໃດ 2 ອາທິດໜຶ່ງ? ຮະ? 2 ອາທິດໜຶ່ງຢູ່ນຳກັນກຸ້ມບໍ່? ໂຢເນາະ ເຈົ້າກໍຄິດເບິ່ງວ່າ ເຮັດຢູ່ເຮັດກິນ ເຈົ້າຊື້ປາລາຄາເທົ່ານັ້ນ ມັນເທົ່ານັ້ນໂລແມ່ນບໍ່? ເຈົ້າມາກິນມັນອີ່ມ ມັນກໍກຸ້ມຄ່າແລ້ວແມ່ນລະວະ. ເຈົ້າລະບໍ່ໄປຄິດແນວອື່ນໃຄລະບໍ່? ອັນບໍ່ທັນໄດ້ຮອດອາທິດ 2 ອາທິດ ກຸ້ມຄ່າ ມັນກໍແມ່ນ ມັນກໍຄິດຊ່າງຊາໃສ່ກັນນັ້ນແຫຼະ ມັນຈັ່ງກຸ້ມຄ່າ ເວົ້າແນວບໍ່? ນຳກັນດົນເຕີບເນາະ. ຄັນວ່າແນວຫຼຸບ ເຮົາກໍຫຼຸບ ຄືຊາວນາງນີ້ຫຼຸບນີ້ ບໍ່ໄດ້ໃກ້ຫຍັງກັນ. ຄັນນອນຊະຄືນມື້ແລງນີ້ ບໍ່ໄດ້ຫຼຸບຈັກນີ້. ຫຼຸບໄປຊະ ບໍ່ໄດ້ເສຍເງິນຈັກກີບ. ເຈົ້າກໍຍັງບໍ່ໄດ້ເສຍເງິນໃຫ້ຂ້ອຍຈັກກີບເນາະ. ເອົາ ມື້ແລງກໍຈະເວົ້າແນວບໍ່? ເຈົ້າໄປສັ່ງຂອງກິນໃນຕະຫຼາດນັ້ນ ເຈົ້າບໍ່ກິນຊະກ່ອນ ເຈົ້າຊິເອົາເງິນໃຫ້ເຂົາກ່ອນບໍ່? ຫັ້ນ ຊີມເບິ່ງກ່ອນນະພໍ່ໃຫຍ່. ເຂົາກໍວ່າອັນນັ້ນມາໃຫ້ກິນກັນລະຫັ້ນນະ. ກ່ອນຍາຄູເພິ່ນຊິສັບພີ ອັນຍາທາສັບພີໃຫ້ ເພິ່ນສັນແລ້ວແຫຼະໄດ໋ເຂົ້ານະ ເພິ່ນຈະສັບພີໃຫ້ໄດ໋. ບໍ່ແມ່ນເພິ່ນວ່າເອົາເຂົ້າໄປອັນເຄນໃຫ້ເພິ່ນແລ້ວ ສັບພີໃຫ້ເຈົ້າໂລດໄດ໋. ເຈົ້າລະບໍ່ຈັກຫຍັງນະ. ແມ່ນແລ້ວ ຄົນບໍ່ໄດ້ບວດຄືຂ້ອຍນັ້ນ ຂ້ອຍມັນບວດແລ້ວຂ້ອຍຮູ້ຈັກໄດ໋. ແມ່ນເນາະ ພໍ່ໃຫຍ່ເນາະ. ເລື່ອງໃຫ້ບຸນໃຫ້ຄຸນນັ້ນ ຄົນທີ່ວ່າ ບໍ່ໄດ້ລົງມາໃຫ້ພໍ່ໃຫຍ່. ເອົ້າ ບອກໃຫ້ຊາວນາງຂຶ້ນໄປເອົາ. ພໍ່ໃຫຍ່ຍັງບໍ່ໄດ້ກິນນ້ຳຈ້ະວະ? ບໍ່ແລ້ວ ຍັງ ໃຫ້ຊາວນາງຂຶ້ນໄປເອົາຫຍັງວະ. ລາວເພິ່ນບໍ່ຂຶ້ນໄປອັນນີ້ນີ້ ຂຶ້ນພວກຫັ້ນກໍລົງມາໂລດ ຂຶ້ນລົງມາໂລດ ຈັກພາວລົງໄປໃສ. ຈັກໜ້ອຍຂ້ອຍຊິເອົາອັນຂຶ້ນໄປແລ້ວຂ້ອຍຊິດຶງແກ່ເຂົ້າສ້ວມພຸ້ນ. ໂອ້ ລະຢ້ານພໍ່ໃຫຍ່ລັອກປະຕູໄວ້. ແມ່ນພີ່ສັງ ມັນຄືວ່າຍາກຊ້າແທ້. ດຶງແກ່ເຂົ້າສ້ວມເນາະພໍ່ໃຫຍ່ເນາະ. ຢ້ານແລ້ວ ມັນແມ່ນເຮືອນຂ້ອຍເຮືອນເຂົາ. ສົ່ງເຈົ້າບໍ່ໄດ້ມີກະແຈໄດ້ເດີ ເຈົ້ານຸ່ງຖົງມານະ ຂ້ອຍບໍ່ໄດ້ຢ້ານໄດ້ສົ່ງນະ. ຈອກເລີຍຈ້ະ ມີຕັດຂ້ອຍມີຢູ່ນະ. ມີ ໄປເອົານ້ຳໃຫ້ພໍ່ໃຫຍ່ກິນ. ຂ້ອຍບໍ່ໄດ້ເປັນເມຍ ໄປຄືໄປເອົານ້ຳ ເຈົ້າ ຂ້ອຍບໍ່ໄດ້ຢູ່ກັບເຈົ້າ. ຂ້ອຍບໍ່ໄດ້ຢ້ານວັນນະນະ. ຢູ່ບ່ອນໃດ? ຕູ້ເຢັນແລ້ວນັ້ນ. ເວົ້າຍາກວ່າຊາ ຊາວນາງ. ບ້າ ໃສ່ຖາມໄປຕາຍນະຕຸ. ເອົາມາໃຫ້ເມຍກ່ອນເດີ ຂ້ອຍຊິບາຍເຈົ້າຄັກໆເບິ່ງ. ອໍ ຊຸດນີ້ ເຮົາຈະບໍ່ໄດ້ນອນພຸ້ນບໍ່? ໂອ້ຍ ຊິບາຍຢ່າງດຽວນະບໍ່ຕຸ? ບໍ່ນອນດີໄດ໋ ຂ້ອຍເອົາຄັກໆນັ້ນໄດ໋. ອໍ ຕຸ ເບິດຄືນເລີຍບໍ່ພໍ່ໃຫຍ່? ໂຢ ຂອງໃໝ່ນະ ໃກ້ຊິນອນບັດເອົາແຫຼະແມ່ນບໍ່? ພໍ່ໃຫຍ່ ຟັງລາວເວົ້າຢູ່ ຂາດຜູ້ຊາຍ 6 ປີແລ້ວ. ຂ້ອຍຊິເອົາສົມໃຈລາວຂາດເພິ່ງນີ້ນະ. ຄືເຈົ້າເວົ້າໄວ້ມັນຍ່ຽວບໍ່ອອກ ເຈົ້າເວົ້າຫັ້ນ ຈັກແມ່ນບໍ່ຈັກເດີ. ບໍ່ພໍ່ໃຫຍ່ ເອົາຍາມໃດແດ່ພໍ່ໃຫຍ່? ຕອນເຊົ້າ ຕອນແລງບໍ່ ຫົວແລງບໍ່ ແນວນັ້ນບໍ່ ກິນເຂົ້າແລ້ວບໍ່? ເບິດຄືນໂລດນະ. ອໍ ບໍ່ເວົ້າວ່າ ເອົາແຕ່ 7 ໂມງຮອດມາເຊົ້າເລີຍຢາ. ໂອ້ໂຫ 10 ປາຍດອກເລີຍເນາະພໍ່ໃຫຍ່ເນາະ. 15 ດອກ ຊິເອົາຮອດນັ້ນ 5-6 ໂມງມາເຊົ້ານັ້ນ ມັນບັດ ເຮົາບັດຈະໃຫ້ເຂົາໜຶ້ງເຂົ້ານີ້ເດ້. ເອີ ໃຊ່ນະ ແລ້ວພໍ່ໃຫຍ່ຈະໄດ້ໜຶ້ງເອງແລ້ວ ເອົາຕອນເຊົ້າ. ຂ້ອຍໃຫ້ເບິ່ງເລີຍເດ້ວານນີ້ ນີ້ ບ່າວອັນນີ້ມາ ນຳບ່າວແພດນ້ອຍເນາະມາ ຂ້ອຍເອົາລົງມາໃຫ້ເບິ່ງວານນີ້. ຂອງເຊົ້ານີ້ໂທມາຍາວໆໆມາໂລດ ເຈົ້າມີອີ່ຫຼີແນ່. ເມັນມືເດີ ຂ້ອຍບໍ່ແມ່ນຂ້ອຍຊິຕົວະ ເວົ້າຕາມສັດຊື່ມັນນະ. ມີຫຍັງພໍ່ໃຫຍ່? ເອົ້າ ມີແນວອັນໂຕຄຸມກຳເນີດຜູ້ຊາຍອັນກິນນັ້ນແຫຼະ. ຈຳຊາວນາງນີ້ ກັບມານອນມື້ຄືຕະບິດນີ້ ຈິດໃຈບໍ່ເມືອຊ້ຳ ບໍ່ເມືອ. ເມືອແມ່ນາງ ເມືອແມ່ນາງກໍບໍ່ ມັນເຫິງແລ້ວເດ້ນີ້. ມັນເຫິງແລ້ວ. ຈັກລະຄັນເຈົ້າໃສ່ຄະແນນຫັ້ນ ອາດຈະບໍ່ຮູ້ນະ ຄັນເຈົ້າ ເອີ ຫັ້ນ ມາ ຫຍັບເຂົ້າມານັ່ງໃກ້ໆ ພໍ່ໃຫຍ່ ກັນກໍໄດ້ດອກ. ທີນີ້ຂ້ອຍນັ້ນ ກາງເວັນຂ້ອຍໃສ່ບໍ່ໄດ້ ຄັນວ່າກາງຄືນນັ້ນ ມືດຊຸມລອດຂ້ອຍໃສ່ໂລດ. ໂອ້ ທີນີ້ຂ້ອຍ ມັນມືດແບບ ເອົາແລ້ວ ສະຫຼົວບໍ່ພໍ່ໃຫຍ່? ອໍ ໂທ້ ມັນຢູ່ໃນກັບ. ເພິ່ນເວົ້າວ່າ ທີນີ້ຊັ້ນສາມກັບນະ ບໍ່ທອນປັບບາດໜຶ່ງ ໄປປັບຮອດຫ້າຫົກເທື່ອນະ ຊາວນາງນີ້ບໍ່ເມືອ. ເອົາກິນແມ່ນາງ ເອົາຫຍັງໃຫ້ກິນກໍ ຊາດວ່າກິນຫຍ້າກິນຊາມາຊິປ້ອນ. ເອີ ໂອ້ຍ ໂອ້ຍ ເອົາແລ້ວ ຊິກອດຄໍມາປ້ອນອັນຂອງກິນນະເດນີ້ ກິນແມ. ເອົາໝາກແອັບເປິ້ນໃຫ້ຍັງບໍ່ຢາກກິນຢູ່ເນາະພໍ່ໃຫຍ່ເນາະ. ເອີ ກິນແລ້ວມັນອີ່ມແລ້ວ ກິນບໍ່ໄດ້. ໂອ້ຍ ເບິ່ງທ້ອງນັ້ນ ຂ້ອຍບໍ່ມັກກິນ. ທ້ອງຍັງຫ່ຽວໆຢູ່. ເອີ ຂ້ອຍບໍ່ມັກກິນເນາະ. ເອົາແລ້ວ ຂ້ອຍໂຕຍຂ້ອຍປີແລ້ວ ຂ້ອຍບໍ່ມັກກິນ. ບໍ່ ມັກກິນ ເຮັດຫຍັງກໍກິນໄດ້ຢູ່ ກິນໜ້ອຍໜຶ່ງ. ເອີ ເຮົາບໍ່ມັກກິນ. ກິນນຳຂ້ອຍແດ່ ພວກມັນເຈົ້າມາວັນນີ້ ຄືພໍຂ້ອຍກິນເຂົ້າແຊບນັ້ນນະ ເນາະພໍ່ໃຫຍ່ເນາະ. ກິນເຂົ້າແຊບນອນຫຼັບເນາະພໍ່ໃຫຍ່. ແຊບບໍ່? ມື້ແລງນີ້ນອນຫຼັບເບິດຄືນແຫຼະ ມື້ແລງນີ້. ອໍ ໂທ້ ນີ້ຊາວນາງມາວັນນີ້ ຫຍັບເຂົ້າມານະນາງ ຫຍັບເຂົ້າມາ ເອີ ຫຍັບມານາງນີ້ນະ. ເອີ ເອົາແລ້ວ ຢູ່ມັນກໍໃກ້ກັນລະເດ້. ເອົາ ໃຫ້ມັນໃກ້ກວ່ານີ້ນະ ຂ້ອຍມັກໃກ້ກວ່ານີ້ ຮຽງຄັກ ກອດແອວເຂົ້າມາຢູ່ແຮງຄັກ. ເຈົ້າບັດຊິໄປຢ້ານພຽງຢ້ານຂ້ອຍ ປານວ່າມີນັ້ນມີນີ້ ມີສ້ຽນມີໜາມນຳຂ້ອຍນີ້ ເຂົ້າມາແລ້ວເຈັບປວດ ໄຄລະບໍ່? ເຂົ້າມາໂລດ. ໃຫ້ຫົວໃຈມັນກະຊຸ່ມກະຊວຍເນາະພໍ່ໃຫຍ່ເນາະ. ຊຸ່ມປານ້ອຍນີ້ ໄດ້ດອງເອົາໃຫ້ນີ້ ມັນແນວແຊບ ຈີກແມ່ນບໍ່ຂ້ອຍນີ້. ເອີ ມື້ເຊົ້າມານັ້ນ ນີ້ ຊຸ່ມປານ້ອຍນີ້ ຈີກແລ້ວໝາກພິກດິບນີ້ ຂ້ອຍຈີກອອກມາແລ້ວແມ່ນບໍ່? ຂ້ອຍເອົາໝາກພິກດິບ ເອົາມາຫໍ່ນີ້ ຂ້ອຍໃສ່ໂລດ. ເອົາບໍ່ຫຼາຍນີ້ເດ້ ນີ້ເຊົ້ານີ້ຂ້ອຍກິນນັ້ນນີ້. ເອີ ແມ່ນໆ ອີ່ມແລ້ວເດ້ນີ້ໃດ. ຍັງຢູ່ສາມຫໍ່ພຸ້ນນະ. ກັດມັບເຂົ້າເຕັມຄຳແລ້ວເນາະພໍ່ໃຫຍ່ເນາະ. ກັດເຕັມຄຳແລ້ວເນາະ. ໂອ້ຍ ແຊບແລ້ວເນາະພໍ່ໃຫຍ່. ໂຕໜຶ່ງນັ້ນ ໂຕນ້ອຍກວ່ານີ້ອັນນັ້ນ ຂ້ອຍຊອຍອັນນັ້ນນະ ຂ້ອຍຫົວຈັ່ງໄຄ ຊອຍຂ່າ ຊອຍອັນມະເຂືອ. ໂອ້ ໃຊ່ແລ້ວຂ້ອຍຕຳ ຕຳ ຕຳຄັກໆ ຂ້ອຍຊອຍແລ້ວຂ້ອຍຕຳມັນ ຕຳແລ້ວຂ້ອຍເອົາລົງຫໍ່ນັ້ນ. ເອີ ແລ້ວຂ້ອຍລົນໃສ່ກັນ ຂ້ອຍເອົາເຂົ້າໃໝ່ ເອົາອັນໄປສັງຫາງຜັກໃສ່ແຫຼະ ຂ້ອຍຫໍ່ມຽດໂຕນັ້ນ. ບັດມັນເປັນຈັກໜ້ອຍນີ້ ໄປຈ້ຳມັນ ໂອ້ຍ ຄັກປານຫຍັງເນາະ ປານຫຍັງເນາະ. ມັນຫອມໂຫຍໆແທ້ໃດ ເຮັດອັນນັ້ນ ຜູ້ມັກດິບ. ຂ້ອຍຫາກມັນເຮັດຫຼາຍຢ່າງນັ້ນ ສະເພາະວ່າອັນນີ້ດິບແມ່ນບໍ່? ກິນບໍ່ຫຼາຍ.